ນຢູ່ໃນລາຍການເຈບີລີຣີແອັກ ມື້ນີ້ກໍມາພົບກັນອີກແລ້ວກັບເຈບີລີ ແລະ ມື້ນີ້ເຮົາກໍຊິມາຣີແອັກຊັນເພງໃໝ່ຂອງ NL48 ມີແຟນຄລັບຄົນໜຶ່ງຣີເຄວສເຂົ້າມາວ່າໃຫ້ຣີແອັກຊັນເນາະ ດຽວເອົາຂຶ້ນປັບເນາະ ກໍເປັນເພງທີ່ຣີເຄວສມາແຕ່ຫ້າຫົກມື້ຫຼັງແລ້ວວ່າໃຫ້ຣີແອັກຊັນເພງນີ້ໃຫ້ແດ່ເນາະ ກໍເປັນເພງວົງ MNL48 ວົງຈາກປະເທດຟີລິບປິນເນາະ. ເຮົາຊິມາຣີແອັກຊັນກັນກ່ອນເນາະ. ເພງນີ້ຊື່ວ່າຈັ່ງໃດ? ດຽວກົດເຂົ້າລິງກ່ອນ ເພິ່ນເປີດລິງເນາະ. ນີ້ກະສັງເກດໄດ້ບໍ່ວ່າຈັດໄຟໃໝ່ນີ້ຖືວ່າງາມຢູ່ເນາະ. ໃຜຢາກໃຫ້ຣີແອັກຊັນຫຍັງ ສົ່ງລິງເຂົ້າມາໄດ້ເລີຍເນາະ ຫຼືວ່າຄອມເມັນຊື່ເພງມາໄດ້ເນາະ. ບໍ່ວ່າຈະເປັນແຟນຄລັບຈາກຝັ່ງລາວ ຝັ່ງໄທ ຝັ່ງເອເຊຍ ອິນໂດເນເຊຍ ກໍມີເນາະ. ເພງຊື່ວ່າ Sweet Talking Sugar ຍັງມີ Blue Baby ເປັນ Undergirl ບໍ່ Blue Baby ບໍ່ເຂົ້າໃຈເນາະ ອັນນີ້ກໍບໍ່ຮູ້ລາຍລະອຽດເນາະ. ເຮົາມາເບິ່ງກັນເລີຍ ເຮົາກໍບໍ່ຮູ້ ອັນນີ້ຄືເກົ່າເນາະ ບໍ່ຮູ້ສະມາຊິກເມມເບີຊິແນວໃດແນວໃດຄືເກົ່າ ເພາະວ່າເຮົາຣີແອັກຊັນ ເຟີສຣີແອັກຊັນ ໃຜຮູ້ຄອມເມັນໄດ້ເນາະ ເນາະ ສົ່ງຊື່ມາໃຫ້ ສົ່ງຊື່ມາ. ກໍແຟນຄລັບຈາກຟີລິບປິນກໍໃຈດີເນາະ ມີໂຕເຮົາຣີແອັກຊັນ ໂຕອັນນັ້ນໃຫ້ຣີແອັກຊັນ ກໍມີຄອມເມັນວ່າຊື່ນັ້ນນັ້ນນີ້ເນາະ. ມາເລີ່ມກັນເລີຍ ນັບ ໜຶ່ງ ສອງ ສາມ. ໂອເຄ ເຮີ້ຍ ມາແນວອັນນີ້ 80 80 90. ເຮີ້ຍ ແມ່ນບໍ່? ພາສາອັງກິດ ບໍ່ແມ່ນພາສາອັງກິດ. ເຮີ້ຍ ມາຕ່າງຈາກນີ້ ສົງໄສຊິແມ່ນເພງຕົ້ນສະບັບຈາກ AKB ເພງເດບິວໃໝ່ ເຮັດໃໝ່ ເພງຕົ້ນສະບັບເລີຍ. ໂອ້ ເຈັງວ່າ ເຈັງວ່າ ສຸດຍອດ ສຸດຍອດ. ໂອ້ ມັກແນວນີ້ ເພງ 90 ເພງ 90. ວ້າວ ນີ້ຈື່ໄດ້ຈ້ະ. ມີແຣັບ ມີແຣັບ ຖືວ່າແຕກຕ່າງ ແຕກຕ່າງຈາກວົງອື່ນ. ເຈັງເວີຍ ຕ້ອງແບບມີຊຸດເຊັມ ໃສ່ຊຸດທຳມະດາ ໃສ່ຊຸດທຳມະດາ ແຕ່ວ່າບໍ່ທຳມະດາ. ມີເມມເບີຈັກຄົນນະ ເຮົາເຫັນ ບໍ່ເຖິງ 16 ເນາະ ບໍ່ເຖິງ 16. ມີມຸມກ້ອງອີກ ໂອ້. ສາມຄົນ ເມມເບີສາມຄົນ. Baby Blue ເດ້ ໂອ້ ຫຼືວ່າເປັນເພງໂຄສະນາບໍ? ໂຄສະນາ Baby Blue. ດຽວຂໍເຮົາຫາຂໍ້ມູນແປັບ. ຫາຂໍ້ມູນ. ກະຫາຂໍ້ມູນມາແລ້ວວ່າ ບລູເບບີ ກໍຄືວົງແຍກຂອງ MNL ຄ້າຍຄືວົງຂອງ BNK ເນາະ ກໍຄືຫຍັງ ຄາມິເຊເວັນ ຄາມິເຊເວັນ ແລ້ວກະອັນເດີເກີເນາະ ເປັນເພງແຍກ. ໂດຍວົງໃໝ່ຂອງອັນນີ້ MNL ກໍຄືບລູເບບີນີ້ ຈະມີສະມາຊິກຫຼັກຢູ່ສາມຄົນ ກໍຄື ດຽວຂໍອ່ານແປັບ ຄື ໄດ້ແກ່ ແຈນ ແອມมี่ ແລ້ວກະໂຄລີນເນາະ ກໍບໍ່ຮູ້ວ່າໃຜຊື່ຈັ່ງໃດເນາະ ຮູ້ແຕ່ວ່າມີສາມຄົນ ແຈນ ແອມมี่ ໂຄລີນ. ກຸ່ມນີ້ກໍຈະເນັ້ນແນວເພງແບບ R&B ຮິບຮອບເນາະ ກໍຄືແນວເພງທີ່ເຮົາເຄີຍຟັງ ເຮັດອັນນັ້ນແນວເພງໃໝ່ຈາກຕົ້ນສະບັບເນາະ. ໃຜຊິຢາກຮູ້ວ່າ R&B ແບບນີ້ ໃນວົງເກີກຣຸບມັນຈະມີອັນນັ້ນເນາະ 75 ເນາະ ຮຽກແລ້ວ CM Cafe CM Cafe ກະມີເນາະ ຫຍັງກະໄປຕິດຕາມໄດ້ 75 ຫຍັງ CM Cafe ເປັນແນວ R&B ຮິບຮອບ ແລ້ວກະງ່າຍໆຊະ ຄຸ້ນຫູທີ່ສຸດກໍຄືແບລັກພິງ ແບລັກພິງ R&B ຮິບຮອບ ກະຊິປະມານນັ້ນເນາະ. ໂອ້ ຖືວ່າວິດີໂອນີ້ສຸດຍອດ ຖືວ່າມີສ້າງຄວາມແຕກຕ່າງໃຫ້ກັບອັນນ່າ ວົງເກີກຣຸບເນາະ ວົງເກີກຣຸບຂອງ 48. ເຮົາມາເວົ້າເລື່ອງ MV MV ຂອງໂຕນີ້ຈະອອກໄປສະໄຕແບບ 80 90 ເນາະ ຍ້ອນເປັນແບບ R&B 90 ແລ້ວກໍມາສົມກັບປັດຈຸບັນກໍຄືຄວາມຮິບຮອບເນາະ ແລະ ຖືວ່າໂຄດງາມ ພາບຖ່າຍໂຄດງາມ ມີການຫຼິ້ນກັບມຸມກ້ອງພິກດ້ານ ຈາກທາງມາເປັນທາງຕັ້ງ ທາງຕັ້ງ ກໍເປັນພາບມືດໆ ພາບມືດໆ ແລ້ວກໍຫຼິ້ນສີ ຫຼິ້ນສີປະສົມ ມັນມີຄວາມປະສົມລະຫວ່າງ 90 80 90 ກັບຍຸກໃໝ່ ກໍຄືຍຸກໃໝ່ນີ້ຈະເນັ້ນສີພື້ນຫຼັງ ພື້ນຫຼັງໂລ່ງໆ ມີສີນັ້ນສີນີ້. ມາເລື່ອງສະມາຊິກເນາະ ກໍສາມຄົນ ຖືວ່າ ໂອ້ໂຫ ເດບິວມາໄດ້ສຸດໆແຫຼະເນາະ. ແຕ່ເລື່ອງການຮ້ອງນີ້ ໂອ້ ບໍ່ມີແນວຕິເລີຍ ມັກສຸດໃຈ. ກົດໄລພ້ອມນີ້ ເອົາ ຕິດຕາມເລີຍ. ໂອເຄເນາະ ສຳລັບມື້ນີ້ເຮົາກໍຕ້ອງຂໍຕົວລາໄປກ່ອນແລ້ວ ພົບກັນໃໝ່ຄລິບໜ້າວ່າຊິເຮັດຫຍັງ ຣີແອັກຊັນຫຍັງເນາະ. ໃຜທີ່ຢາກໃຫ້ຣີແອັກຊັນຫຍັງກໍສາມາດແປະລິງວິດີໂອໄດ້ເນາະ ແລ້ວກະ ຫຼືວ່າຂຽນຊື່ຫຍັງກໍໄດ້ເນາະ ວ່າໃຫ້ຣີແອັກຊັນນີ້ໃຫ້ແດ່ ແລ້ວກະຊິໄປຣີແອັກຊັນເນາະ ຖ້າມີເວລາກໍຊິໄປຣີແອັກຊັນໃຫ້ເນາະ. ສຳລັບມື້ນີ້ ເອົາ ເຮົາສອງຄົນ ເຈບີ ແລະ ນານີ ກະຕ້ອງຂໍຕົວລາໄປກ່ອນ ແລ້ວພົບກັນໃໝ່ຄລິບໜ້າ. See you later ໄປລະ ບາຍບາຍ. ຢ່າລືມ ເກືອບລືມບອກວ່າ ຢ່າລືມກົດໄລ ກົດ Subscribe ກໍຢ່າລືມກົດແຊໃຫ້ໝູ່ເພື່ອນທ່ານເຫັນ ແລ້ວກໍຢ່າລືມກົດກະດິ່ງກິ້ງໆ. ໄປລະ ບາຍບາຍ. ອ້າຍຮູ້ໃຈນ້ອງໄວ້ບໍ່?